ຕົ້ມນີ້. ໂອ້ ມາແລ້ວ ມາແລ້ວ. ໂອ້ ໂອ້ ໂອ້. ມາແລ້ວ ຮະ ທັງໆ ຊິ. ທຸກຄົນເອີຍ ຫຼາຍອີ່ຫຼີນີ້ ເຕັມເລີຍ. ຮ້ອນນະ ເຂົາເອົາກ່ອນທຸກຄົນເອີຍ ມາບໍ່ທັນເຂົາ. ການໄລ່ໝູທຸກຄົນ ໄລ່ໝູລົງລະ ກໍເລີຍມາ. ສະບາຍດີ ສະຫວັດດີ FC ທຸກຄົນທີ່ຕາມຊົມ. ມື້ນີ້ກໍມາພົບກັບນ້ອຍອີກຄືເກົ່າ. ມື້ນີ້ກໍເປັນຊ່ວງເຊົ້າໆ ຊິໄປຫາທຸກຄົນ ໄປຫາລັດຊາວນະ ໄປຫາລັດຊາວ ແລ້ວກໍເລາະໄປຢາມໝອງເລີຍເດ້ ກະຫາເຫັດໄປນຳ ກະໄປເບິ່ງນຳກັນທຸກຄົນ ວ່າໄປຫາລັດຊາວຊິໝານບໍ່ ຫຼືໝອງເຮົາຊິຖືກບໍ່. ໄປເລາະຫາເຫັດນຳທຸກຄົນ ເຫັດກະຍັງໃຫຍ່ໆເດ້ ຫາມື້ວານນີ້ ເລາະເບິ່ງໄປຫາມື້ນີ້ບໍ່ ຊິໃຫຍ່ແລ້ວບໍ່. ມື້ວານນີ້ກຳລັງນ້ອຍໆຢູ່. ໄກ່ປ່າ ໄກ່ປ່າທຸກຄົນ ໄກ່ປ່າກະຕາ. ກຳລັງງາມຢູ່. ເອົາ ຕົວນີ້ເຮົາກໍເອົາໄດ໋. ໂອ້ ເປັນຊຸດຂອນເລີຍ. ເຫັນອີກແລ້ວທຸກຄົນເອີຍ ເຫັດກຳລັງງາມເລີຍ. ເຮົາກໍເອົາເມືອແກງເດ້ ເມືອແຊ່ນ້ຳກໍໄດ້. ໂອ້ ຮາວ ຮາວໝົດເລີຍ. ສ່ຳນີ້ທຸກຄົນເອີຍ ພໍດີແຊບນະ ໃຫຍ່ເດ້. ເອົາເມືອກະລາດ ກະລາດ ກະລາດເລີຍ. ໂອ້ ຕາມຮອນນີ້. ນີ້ຫ້າວແລ້ວນີ້. ພີ້ກໍມີເດ້ ເຕັມໆຢູ່ພີ້ກໍ. ອໍ ໂຕ ຫຼາຍເດ້ ອຸ້ຍ ອໍ ໂຕ ຫຼາຍເດ້ທຸກຄົນເອີຍ. ເອົາໄປກ່ອນ ພີ້ເອົາຍັງເອົາໝົດ ເຕັມໆເລີຍ. ອຸ້ຍເດ້ ໂອ້ ໄປຈົນສຸດຮ່ອນ ເຕັມຮ່ອນເລີຍນະ. ທຸກຄົນເອີຍ ຫຼາຍອີ່ຫຼີນີ້ ເຕັມເລີຍ. ຮ່ອນນັ້ນເຂົາເອົາກ່ອນທຸກຄົນເອີຍ ມາບໍ່ທັນເຂົາ. ການໄລ່ໝູທຸກຄົນ ໄລ່ໝູລົງລະ ກໍເລີຍມາຊິເຂົາເອົາລະ. ງາມໆຢູ່ໝົດນະ ເຕັມຄອນ. ຄອນເຊີກະ ຖົງກະພາຍ. ຫຼາຍດອກ ພໍດີງາມທັງໝົດເລີຍ. ເອົາມາທຸກຄົນ ເອົາເຫັດນຳກັນມາ. ເຫັດນີ້ກິນດິບກໍໄດ້ ເຫັດນີ້. ຫຼານຢູ່ ນຳກັນ. ປຸຍເດ້ ເຕັມໆຢູ່. ຫຼາຍເລີຍ ເຕັມຢູ່ເລີຍ. ນ້ອຍກໍມີນະ ເຫັດແຫຼະນີ້. ຄັນໃຫຍ່ມາເອົາເຊີ ໄດ້ຫຼາຍແລ້ວນີ້ ຍັງຫຼາຍຢູ່ເດ້. ອັນນີ້ກໍເຕັມແມັກເລີຍ ຫຼາຍ. ການເຂດມື້ຄືນນີ້ກໍບໍ່ໄດ້ທຸກຄົນ ໄດ້ເຂດສອງໂຕ ຄົນຫຼາຍໂພດ. ເອົາເຫັດນີ້ລະ ເອົາກະ ຮ້ອນຈົນຢາກບິນເລີຍ. ຕອນນີ້ກໍໄດ້ປິດເຫັດໝົດແລ້ວ ເຮົາກໍໄປຫາບ່ອນໃໝ່ເດ້. ບໍ່ຮູ້ວ່າຊິມີອີກບໍ່ ຫຼືຊິເຫັນຫຼາຍຢູ່ບໍ່. ທີ່ນີ້ຫຼາຍເດ້ ໄດ້ຫຼາຍເຕີບ. ນີ້ມານເຫັດນີ້ລະ ອອກຄືແຄມທາງເລີຍເດ້. ເຂົາເອົາເຫັດແລ້ວກໍເລາະໄປຢາມມອງເລີຍທຸກຄົນເອີຍ. ບໍ່ຫຼາຍ ຂອງນ້ອຍອັນນີ້. ນີ້ກະຊິພາທຸກຄົນໄປຢາມເບິ່ງມອງ. ໂອ້ໂຫ ມັນຊິໝານບໍ່ທຸກຄົນ ກະໄປເບິ່ງນຳກັນປະ. ເຊີມື້ວານນີ້ ເຮົາມາເຊີກັບບ່າວທອງນະ ໄປຢາມຜູ້ດຽວ. ບ່າວທອງເພິ່ນໄປຫາລັດເຊົ້າທາງໃໝ່ເດ້ ເພາະ ຄ່ອຍມາຢາມມອງ ຫາເຫັດພ້ອມ ເຫັດກໍໄດ້ຫຼາຍເຕີບເລີຍ. ໄປເຊີຫ້ວຍເຕີຍພີ້ ມອງກະ ທຸກຄົນ ມາຮອດມອງແລ້ວ ໂອ້ ຊິໝານບໍ່ ຢາມດັງໃຫຍ່ກ່ອນ. ໂອ້ ຖືກຢູ່ເດ້. ຕາຍແລ້ວ ໂອ້ ຢູ່. ຂໍເຂົ້າຕົ້ມນີ້ ໂອ້ ມາແລ້ວ ມາແລ້ວ ໂອ້ ໂອ້ ໂອ້. ມາແລ້ວ ທັງໆ ຊິ ໄດ້ຖືກບໍ່? ໂອ້ ປາຄໍເຂົ້າຕົ້ມນະໂຕນັ້ນ. ມາ ນີ້ກະກູ້ມອງກ່ອນທຸກຄົນ. ໝານຢູ່ເດ້ ປາຄໍໂຕໃຫຍ່ໄປລະ ຫຼຸດແລ້ວ ເສຍດາຍເດ້. ເຮົາກໍໄປຢາມດັງນ້ອຍນະບັດນີ້ ເມືອປິດຕາບ່ອນພຸ້ນລະ. ຕາບໍ່ເຫັນນະ ເຈົ້າ ພຸ້ນນະ ເຮັດການຢູ່ນີ້ນະ. ຢາມເບິ່ງກ່ອນ ບ່າວທອງເພິ່ນຫາກໍມາ ຖືກຢູ່ເດ້. ຫວານອີກນີ້ກະ ຫວານຢູ່ເດ້ ດັງກະ ມອງນ້ອຍ. ທຸກຄົນ ຕອນນີ້ກໍມາຮອດບ່ອນລະ ເຫັດທີ່ຂ້ອຍເອົາຫັ້ນນະ ຫຼາຍເຕີບ ເຫັດບ່າວທອງມາເລີຍ ເຫັດຮາວນະ. ເປັນແນວໃໝ່ມາ ມາຮອດແລ້ວກະອຸ່ນເຂົ້າກ່ອນ ອຸ່ນເຂົ້າເຢັນເດ້. ເອົາໜຶ້ງເຂົ້າ ເຮັດເຂົ້າເຢັນເລີຍເດ້ ໄດ້ມາເລີຍ ແບບເຮັດຍາມເລີກກິນນະ ເຮົາຢາກກິນຮ້ອນກໍອຸ່ນເອົາ ໜາວໄດ໋ມື້ຄືນ. ນີ້ເຂົ້າເຮົາກະອຸ່ນເຂົ້າເຢັນແລ້ວນະ. ນີ້ກໍຄືບັ້ງມື້ຄືນນີ້ ໄດ້ສອງໂຕ ເຂດກໍໄດ້ສອງໂຕເດ້. ນີ້ເຫັດຮາວ ອັນນີ້ເຫັດອ່ອນຢູ່ ມີອັນຮາວກໍມີ ອັນອ່ອນກໍມີ. ນີ້ປາໝ້ອງກະ ໂຕນີ້ຕາຍ ໂຕໃຫຍ່ ປາຄໍໄປພ້ອມ ປາວິລົມໝ້ອງ ປາໃຫຍ່ກວ່າອີກ. ນີ້ກໍວິລົມເລີຍ ປານີ້ສ່ວນຫຼາຍເຫັນເປັນໝູ່ເປັນໝູ່. ໂຕນີ້ໃຫຍ່ ໝ້ອງນ້ອຍ ຖືກໄດ້ໝ້ອງນ້ອຍ. ຕາມັນມອງອັນນີ້ຕາເນາະ ແຕ່ມັນຍັງຕາ ຍັງມອງຄືຕາບໍ່ເຫັນນ້ຳນະ. ປາຫາງແດງນີ້ຫຼາຍ ຢູ່ລະມອງ ໂອ້ໂຫ ມັນເຮັດຫຍັງ ໂອ້ ປາ 20 ໂຕ ປາໃຫຍ່. ຄັນເຕັງໄປລົງແທ້ເຕັງເອົາໄດ້ກ່ອນ ໄປຈັກເຮັດ ລົງ. ຄົນຫຼາຍ ມີຫຼາຍຄົນ. ຈັບເປັນຄັນ. ປາເຮົາກະຫຼາຍໂຕເທົ່າໃດ ຊິໄປລ້າງປີ້ງມັນກ່ອນ. ໂຕໃຫຍ່ນີ້ ປາຄໍ່ໄປພ້ອມ. ປີ້ງປາກ່ອນ. ເອົາໄມ້ເສີຍຢ້ານມັນຫັກກ່ອນ. ງ່າຍ. ອາໄດ ນີ້ປາປີ້ງເອົາມາເລີຍ ວ່າມັນຊິໄດ້ຈັກປີ້ງ. ເກາະເອົາເຜິ້ງເຮົາໄດ້ ຫາໄດ້ປີ້ງ. ໜ້າຈະປະມານສາມປີ້ງທຸກຄົນ. ທຸກຄົນ ໜີບແລ້ວ ສາມປີ້ງ ປາກະ ນີ້ເຮົາເປັນແກງໃສ່ອັນເຫັດ ພໍເຮີມກຶ່ນມັນນະ ເອົາໄປປີ້ງກ່ອນບັດນີ້. ຄືໜ້າແກງເຊື່ອອັນນັ້ນ ນີ້ເດີ ແກງເຊື່ອເຫັດ ນີ້ເດີ ປາຕົວນັ້ນ ນີ້ກໍປີ້ງປາເຮົານະ ຫົວບາງ ໄດ້ສຸກລະ. ໂອ້ ປີ້ງປາກະ ມັນຊາດຊາດຊິ ກະດອກງາມເລີຍ. ໂອ້ ຊະນີ້ກະຖ້ວມຫົວໂອນ. ຕຳເປັດໃສ່ແກງເຫັດ ໂຊນນີ້ ອັນນີ້ນະ ບາງ ໂຄບາງ ອຳໂພນ ແກງເຫັດກະສຸດຍອດເລີຍ. ເອົ້າ ຈັດໄປ ໃສ່ປານຳໂຕໜຶ່ງ. ດຽວໄປງໍປຸງໃຫ້ມັນຮຽບຮ້ອຍເລີຍ ແລ້ວກໍໃສ່ຜັກນຳຫຼັງ ໃສ່ຫຼາຍແດ່ນະ ມັນຈະຈາງ ເຫັດ. ໂອ້ຍ ປີ້ງປານີ້ວ່າຊິສຸກໝົດລະ. ທຸກຄົນ ປີ້ງປາເຮົາກະສຸກແລ້ວເດີ ອັນແກງເຫັດ ປາຍັງໃຫ້ເຊີ ໃສ່ປາໂຕໜຶ່ງເດ້ ພໍໃຫ້ມັນມັນນະ. ໂອ້ ນ້ຳຫຼາຍອະ ຄືວ່າເຊີໜ້ອຍໆໜຶ່ງ ໜ້າຈະນ້ຳເຫັດອອກນີ້. ເອົາເວັ້ນກ່ອນ ສຸກລະ. ໂອ້ ຈະແຊບຢູ່ເດ້. ໂອ້ ປົດແລ້ວເດ້ ເອົາປາໃສ່ກ່ອນ ປາໂຕດຽວເດ້ ພໍໃຫ້ມັນມັນ. ມີຜັກອີກ. ໜ້າຈະສຸກແລ້ວທຸກຄົນເອີຍ ເອົາໄປກິນນະບັດນີ້ ກິນເຂົ້າເຊົ້າກ່ອນ ຊີມກ່ອນ. ພໍດີຖ້ວຍໜຶ່ງ ພໍດີ ທຸກຄົນ. ນີ້ບາງ ໂຄບາງອ້ອມໂພນນະ ນີ້ປາ ປາເຊື້ອເຫັດ. ປາໂຕໜຶ່ງນະ ແກງໃສ່ເຫັດບົດ. ມາ ມາທຸກຄົນ ກິນເຂົ້າເຊົ້າເດີ້ ກິນເຂົ້າເຊົ້າເດີ້. ມາເດີ້ ມາເດີ້. ຜົມຫາ ຫາຍາກເລີຍໄດ້ກິນບາງນະ. ເມື່ອທຸງຈົນເຮ ໄປລັດແລກເຂົາ ຍັງໄປຫາໃສ່ຕອນເອົາວ່າງ. ແມ່ນເຂົາເກັບເອົາ. ຕອນຈັ່ງນີ້ເອົາປຸບເອົາບ້າງນະ ໜ້າຈະຕອນນັ້ນນະ. ກາງຫຼາຍຕາຍເນາະ. ປາປຸກ ເອົາອັນນີ້. ຮອດແຕ່ສີມັນຄືເປັນເຫັດນີ້ເນາະ ສີແດງໆ. ກິນເຂົ້າກິນນ້ຳອີ່ມ ຊິຍ້າຍບ່ອນທຸກຄົນເອີຍ ຍ້າຍໄປທາງເມືອພຸ້ນລະ. ເມືອເອົາຜັກຫວານປະ ຫຼາຍ. ມັນຈັ່ງເວົ້າອັນນີ້ ເບີມັນບໍ່? ເອີ ມັນອ່ອນນີ້ ຄືອັນນີ້. ມັນປົ່ງໄວ້. ເຂົາຕັດມັນປົ່ງໄວ້. ຕັ້ງນີ້ ດອກໃຫຍ່ກວ່ານີ້. ທີ່ລະຈັກມັນຈະທັນ ເຂົ້າກິນນ້ຳແລ້ວກະ ເຮົາກໍມາເລາະເຫັດນີ້ນະ ເຫັດຮາວນີ້ ເຫັດດິບກໍໄວ້ຕ່າງຫາກເດ້ ເຫັດນີ້ຮາວ. ເຫັດຮາວ ກໍປະມານສ່ຳນີ້ເດ້. ນີ້ກະເຫັດດິບ ເຫັດຫຍັງຮາວນະ ຍ້າຍບ່ອນນີ້. ຫຼັງຈາກທີ່ເຮົາກິນເຂົ້າກິນນ້ຳໄປເຫຼືອແລ້ວກະ ເຮົາກະຊິຍ້າຍບ່ອນນະ. ຖືວ່າໄປລັດເຊົ້າກະບໍ່ໝານຢູ່ເດ້. ເຮົາໄປຢາມໝ່ອງກະໄດ້ປາປະມານ 10 ໂຕ ໂຕໃຫຍ່ ໂຕນ້ອຍໄດ້ຫຼາຍໂຕເດ້. ສຳລັບຄລິບນີ້ກະມາວັນນີ້ກະຊິໄດ້ຂໍຈົບໄວ້ສ່ຳນີ້ກ່ອນ. ຄລິບໜ້າພຸ້ນລະພົບກັນໃໝ່. ກະຂໍຂອບອົກຂອບໃຈຜູ້ໃຫຍ່ໃຈດີ FC ທຸກຄົນ. ຄລິບໜ້າວິດີໂອໜ້າພົບກັນໃໝ່ໃນບ່ອນໃໝ່ທຸກຄົນເອີຍ. ວິດີໂອນີ້ໄວ້ສ່ຳນີ້ກ່ອນ.